ປາໂທ້ ງາມຫຼາຍພໍ່ແມ່ພີ່ນ້ອງ. ບ່າວຫຼັງຍ່າງຂຶ້ນມາຈອມດອຍຕອນນີ້ ມາເບິ່ງພາບມຸມສູງນຳກັນ. ບັນຍາກາດຢູ່ດອຍມີນ້ຳໝອກ ປາໂທ້ ສຸດຍອດເນາະ. ຄຸ້ມຄ່າກັບການເດີນທາງຂຶ້ນດອຍ ມາພັກຜ່ອນ ມາທ່ຽວ ມາຊົມ ມາເບິ່ງທຳມະຊາດເນາະ. 9 ໂມງຈະຮອດ 10 ໂມງແລ້ວຕອນນີ້ ແຕ່ວ່າຍັງມີນ້ຳໝອກຢູ່. ສຸດຍອດເນາະ. ຕອນທີ່ບ່າວຫຼັງຍ່າງຂຶ້ນມາດ້ານເທິງນີ້ເມື່ອຍ ແຕ່ວ່າຂຶ້ນມາຮອດກະຄຸ້ມຄ່າກັບຄວາມເມື່ອຍ ເພາະວ່າໄດ້ເຫັນວິວງາມໆແບບນີ້. ພໍ່ເຖົ້າແມ່ນຊົນເຜົ່າໄປເນາະ. ຊົນເຜົ່າໄປກັບຊົນເຜົ່າຂະມຸນີ້ ການປາກການເວົ້ານີ້ຕ່າງກັນຫຼາຍບໍ່? ຕ່າງ ກໍບໍ່ຕ່າງ ຢາກແບບຄ້າຍໆກັນຫັ້ນແຫຼະ. ຄ້າຍຄືກັນນະ. ສົມມຸດວ່າ ແຕ່ກີ້ແບບຍາດຕິພີ່ນ້ອງກັນ ເຂົາວ່າ ອອກຈາກໄປແລ້ວກໍຫຼົງໄຫຼຫຼົງລືມ. ສົມມຸດວ່າມີຄົນຊົນເຜົ່າຂະມຸກັບຄົນຊົນເຜົ່າໄປລົມກັນນີ້ ຕ່າງຄົນຕ່າງເວົ້າພາສາຕົວເອງນີ້ເຂົ້າໃຈກັນບໍ່? ບໍ່ ບໍ່ເຂົ້າໃຈ. ເຂົ້າໃຈ. ກໍຢາກຄ້າຍຄືກັນເນາະ ແມ່ນນະ. ຄ້າຍຄືກັນ. ແຕ່ວ່າພາສາຊົນເຜົ່າໄປນີ້ຂ້ອຍຟັງຍາກຂະໜາດ ບໍ່ອອກເລີຍ. ພາສາຂະມຸນີ້ຂ້ອຍຟັງອອກ ແຕ່ວ່າພາສາຊົນເຜົ່າໄປນີ້ຂ້ອຍຟັງບໍ່ອອກ ບໍ່ຮູ້ເລີຍນະ. ເມື່ອກີ້ກໍໄປລົມພໍ່ເຖົ້າເພິ່ນເນາະ ລອງຖາມວ່າພາສາຊົນເຜົ່າໄປກັບຂະມຸນີ້ຕ່າງກັນຫຼາຍບໍ່? ລາວວ່າກະຕ່າງກັນເນາະ. ທາງດ້ານເທິງກໍຈະມີໂຮງຮຽນເນາະ ມີໂຮງຮຽນ ໜ້າຈະແມ່ນໂຮງຮຽນຊັ້ນປະຖົມນີ້ເນາະ. ດຽວບ່າວຫຼັງຈະຂຶ້ນໄປທາງດ້ານນັ້ນເນາະ. ເບິ່ງໝອກ ງາມແທ້ງາມວ່າ. ດຽວຈະຍ່າງຂຶ້ນໄປໂຮງຮຽນບາດນີ້. ໂຮງຮຽນກໍຈະຢູ່ທາງດ້ານນີ້ເນາະ. ດຽວໄປທ່ຽວໄປຊົມນຳກັນວ່າ ໂຮງຮຽນຢູ່ບ້ານຄູເລີນນີ້ເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ. ອັນນີ້ເຂົ້າ ປ. ຫຍັງນີ້? ປ.3. ປ.3 ຈັກປີລະ? 8. 8 ປີ ປ.3. ອັນນີ້ເດີ? 8. 8 ປີ. ເປັນຊົນເຜົ່າຫຍັງ ສອງອ້າຍນ້ອງນີ້? ຊົນເຜົ່າລາວລຸ່ມບໍ່? ແມ່ນ. ລາວລຸ່ມເນາະ. ໂອ້ ສຳພໍເວົ້າແຈ້ງດີ. ເຮືອນໄກຢູ່ບໍ່ເຮືອນນີ້? ບໍ່ ຢູ່ມໍ່ໆ. ຢູ່ບ້ານພູເລີນນີ້ຕິ? ອັນຢູ່ໄກ. ອັນຢູ່ມໍ່ເດ້ເນາະ ຢູ່ໄກເນາະ. ໂຮງຮຽນນີ້ກໍຮອດຊັ້ນ ປ.5 ເນາະ. ໂອເຄນະ ກໍປະມານນີ້ໂຮງຮຽນນະ. ຕອນຢູ່ອຸດົມໄຊມານີ້ ນຶກວ່າອາກາດຈະຮ້ອນ ໜາວທຳມະດາ, ແຕ່ວ່າມາຮອດນີ້ອາກາດຄວາມໜາວສຸດຍອດເລີຍຕອນນີ້. ບໍ່ຢາກອອກຈາກກອງໄຟລະ. ເອົາ ເດີນທາງກັນເດີ ເຂົ້າໄປໃນໝູ່ບ້ານກັນ. ຂອບໃຈ ຂອບໃຈຫຼາຍ. ມານັ່ງແວະຟິງໄຟໜ້ອຍໜຶ່ງ ເພາະວ່າອາກາດໜາວໂພດ. ນຸ່ງເສື້ອກັນໜາວພື້ນດຽວ. ກິນຂະໜົມບໍ່? ກິນນຳມານີ້ ກິນຂະໜົມນີ້ ຢູ່ນີ້ນະ. ເອົາຂະໜົມໃຫ້ອັນພໍ່ເຖົ້າໄປເດັກນ້ອຍລະ. ເຂົາບໍ່ກ້າມາແລ້ວ ຢູ່ພຸ້ນນະ ສອງຄົນນະ ເຂົາຢ້ານ. ນັ່ງຟິງໄຟນຳຜູ້ສາວ. ເປັນຜູ້ສາວຕິ ຫຼືວ່າເອົາຜົວແລ້ວ? ຜົວແລ້ວ. ເອົາຜົວແລ້ວ. ສອງຄົນນີ້ມາແລ້ວ. ເອົາຜົວແລ້ວເນາະ. ເນາະ ນີ້ເປັນບ່ອນຜູ້ສາວເນາະ ແຕ່ວ່າເອົາຜົວແລ້ວ ສ້າງຄອບຄົວແລ້ວ. ຂີ່ລົດມານີ້ ຄັນເຫັນກອງໄຟເຫັນບໍ່ໄດ້ນະ ຈະຕ້ອງໄດ້ນັ່ງຟິງ. ອາກາດໜາວ. ນັ່ງໜ້ອຍໜຶ່ງເດີ ຜ່ອນໜ້ອຍໜຶ່ງ ປະມານ 1 ນາທີ. ອາກາດໜາວເນາະ ຢູ່ນີ້ເນາະ ບໍ່ຄືຢູ່ອຸດົມໄຊ. ອຸດົມໄຊບໍ່ໜາວປານໃດ. ໄປນັ່ງຟິງໄຟໜ້ອຍໜຶ່ງ. ໂອ້ ໜາວໄກ. ຊາວບ້ານເຮັດວຽກບັກຫຼາຍໆມື້ນີ້. ດຽວມາເບິ່ງນຳກັນວ່າຊາວບ້ານພາກັນເຮັດຫຍັງແດ່ເນາະ. ເຫັນເຂົາເຈົ້າໄປຂຸດເອົາກ້ອນຫີນແລ້ວເປ້ມາ. ຊິລອງເປ້ຊ່ວຍຊາວບ້ານເບິ່ງຈັກລອບຊະເບາະ. ໂອ້ ບ່າວຫຼັງມາເຫັນແລ້ວກໍຄິດຮອດອາຊີບເກົ່າຂອງບ່າວຫຼັງ. ອາຊີບເກົ່າບ່າວຫຼັງກໍເຮັດອາຊີບຂຸດຄົ້ນແຮ່ຊາຍເນາະ. ເອົາລົດແບັກໂຄ ເອົາລົດດາມ ລົດຕັກ ໄປຂຸດຄົ້ນເອົາແຮ່ຢູ່ແຄມນ້ຳແບງມາຂາຍແບບນີ້ເນາະ. ສະໄໝກ່ອນ ຕອນປະມານ 20 ປີກ່ອນ ກໍຕອນນັ້ນຍັງບໍ່ທັນມີລົດແບັກໂຄ ບໍ່ທັນມີລົດຈົກ ບໍ່ທັນມີລົດຕັກນະ ກໍເອົາຊ້ວນຕັກໃສ່ເຮັດແບບນີ້ຄືກັນ. ແຕ່ວ່າ 5 ປີກ່ອນນີ້ມີລົດຈົກລົດຕັກແລ້ວເນາະ ກໍເລີຍວ່າເອົາລົດມາຂຸດຄົ້ນແຮ່ຊາຍ. ແຕ່ວ່າປັດຈຸບັນນີ້ບ່າວຫຼັງມາເຫັນຊາວບ້ານເຮັດວຽກແບບນີ້ ກໍຮູ້ສຶກວ່າຄິດຮອດ ອາຊີບເກົ່າຂອງຕົວເອງ ກ່ອນທີ່ຈະມາເປັນຢູທູບເບີ ກໍເຮັດອາຊີບຂຸດຄົ້ນແຮ່ຊາຍມາກ່ອນເນາະ. ດຽວມື້ນີ້ມາເບິ່ງນຳກັນວ່າເຂົາເຈົ້າໃຊ້ວິທີແບບໃດໃນການຂຸດເອົາແຮ່ເອົາຊາຍເນາະ. ເອົາ ມື້ນີ້ມາເບິ່ງເນາະ ພາບບັນຍາກາດ ຊາວບ້ານຊ່ວຍກັນເອົາແຮ່ເນາະ ເອົາແຮ່ໄປແປງເຮືອນ ເພາະວ່າເສັ້ນທາງຢູ່ນີ້ມັນລົດບັນທຸກຕ່າງໜັກມາບໍ່ໄດ້ນະ ບໍ່ມີຄົນມາສົ່ງ ໄກຕົວເມືອງ. ຊາວບ້ານກໍເລີຍວ່າພາກັນມາຂຸດເອົາຢູ່ແຄມນ້ຳ ບໍ່ຊື້ນຳມັນເຂົາເຈົ້າໃນເມືອງເລີຍເນາະ ມາຂຸດເອົາໄປແຕ່ງເອງເລີຍ. ຂຸດເອົາແລ້ວກໍໃສ່ກະເປົາ ແລ້ວກໍເປ້ຂຶ້ນໄປກອງໄວ້. ອາຊີບເກົ່ານະ ເກົ່າ. ອາຊີບເກົ່າຂ້ອຍກໍຕັກເລີຍ ຕະກີ້ຂ້ອຍສອງຄົນຕັກຂຶ້ນໃສ່ລົດ. ມາເຫັນແລ້ວຄິດຮອດອາຊີບເກົ່າເດ້. ສະໄໝຕະກີ້ບ່າວຫຼັງກໍເອົາສວນຕັກຂຶ້ນລົດເນາະ ມື້ໜຶ່ງນີ້ໄດ້ສີ່ຄັນລົດດາມ. ໄປຮອດໃສມື້ນີ້? ຮະ? ໄປຮອດໃສມື້ນີ້? ບໍ່ຮູ້ເທື່ອ ໄປເລື້ອຍໆແຫຼະ ໄປເລາະໄປຫຼິ້ນໄປ. ເອົາ ຕັກໃສ່ເຕັມກະເປົາ ແລ້ວກໍແບກຂຶ້ນມາເທິງພູແບບນີ້. ປາໂທ້ ໜັກສົມຄວນ. ເອົາມາຖອກໄວ້ນີ້ເນາະ ເຕັມແລ້ວກໍເປ້ມາ ແລ້ວກໍຖອກກອງໄວ້ນີ້ ຍ່າງໄປຍ່າງມາ. ປາໂທ້ ໂທ້ ໂທ້ ພໍ່ແມ່ພີ່ນ້ອງ ບ່າວຫຼັງຂີ່ລົດລົງມານີ້ ມາເຫັນໝູ່ບ້ານກິວເປາະນີ້ນະ. ເບິ່ງເນາະ ຕັ້ງແຕ່ຈຸດນີ້ຍາວໄປພຸ້ນນະ ພຸ້ນ ຮອດສຸດພຸ້ນເລີຍ. ມີຫຼາຍເສັ້ນທອກເສັ້ນທາງ ແຕ່ລະຈຸດແຕ່ລະບ່ອນໄປຫາແຕ່ລະບ້ານນີ້ ຫຼາຍບ້ານເນາະ. ປາໂທ້ ໂທ້ ໂທ້ ເປັນຕາສະອອນ. ບ່າວຫຼັງຢາກໄດ້ກ້ອງທີ່ມັນແບບຊູມໄລຍະໄກໆ ໜ້າຈະດີເນາະ ຫຼືວ່າມີໂດຣນນະ. ປາ ງາມຫຼາຍພໍ່ແມ່ພີ່ນ້ອງ. ບ່າວຫຼັງກໍຈະພະຍາຍາມ ຖ້າວ່າບ່າວຫຼັງມີເງິນ ບ່າວຫຼັງກໍຢາກໄດ້ໂດຣນເນາະ ເພາະວ່າບ່າວຫຼັງຂຶ້ນດອຍແຕ່ລະເທື່ອນີ້ ເຫັນໝູ່ບ້ານແຕ່ລະບ້ານແບບນີ້ນີ້ ແຕ່ລະຈຸດແຕ່ລະບ້ານນີ້ ປາ ວິວງາມເລີຍ. ມີໂດຣນມາບິນເກັບພາບມຸມສູງ ຫຼືວ່າເຮົາມີກ້ອງແບບລາຄາແພງໆນະ ເຮົາຢູ່ແບບໄລຍະໄກ ເຮົາຖ່າຍໄປເຫັນນີ້ ປາ ສຸດຍອດເນາະ ຄວາມງາມເນາະ. ບ່າວຫຼັງຂີ່ລົດມາຮອດບ່ອນນີ້ກໍສຸດທາງບ່ອນນີ້ເນາະ. ຈະເລີ່ມຕັ້ງແຕ່ບ່ອນນີ້ ຂີ່ລົດຂຶ້ນໄປຈົນສຸດໝູ່ບ້ານທາງດ້ານເທິງ ຕາມທີ່ບ່າວຫຼັງໄດ້ເວົ້າໄປເນາະ. ມາເບິ່ງມາຊົມ ມາທ່ຽວຊົມໝູ່ບ້ານເນາະ ບ້ານກິວເປາະເນາະ. ໂອ້ ນີ້ ຜູ້ໃດຂາຍເຄື່ອງຢູ່ນີ້ ມີລົດໃຫຍ່ເດ້. ຢູ່ນີ້ກໍມີຮ້ານຂາຍເຄື່ອງຍ່ອຍ. ບັດນີ້ມາ ພາມາເບິ່ງອັນປ້ຳນ້ຳມັນເນາະ. ນີ້ນະ ນີ້ຈະເປັນປ້ຳນ້ຳມັນ ປ້ຳນ້ຳມັນແອັດຊັງເນາະ. ພາສາໄທນະ ແຕ່ວ່າເບນຊິນ ເປັນປ້ຳຂະໜາດນ້ອຍຢູ່ນີ້. ເຂົາເຈົ້າມາຊື້ນ້ຳມັນບໍ່? ຊື້ນ້ຳມັນເຕ້? ໂອ້ ນີ້ໆ ເອົາໃສ່ເອງເລີຍເນາະ. ພໍດີວ່າບໍ່ທັນຂັດຂວາງ ມີລູກຄ້າເຂົ້າມາຊື້ນ້ຳມັນເນາະ. ລິດເທົ່າໃດຢູ່ນີ້ນ້ຳມັນນີ້? 50 ບາດ. ລິດ 50 ບາດ. ເອົາເງິນບາດເນາະ. ພໍຢູ່ມໍໄທນີ້ເນາະ. ເປັນກີບເອົາເນາະ. ລິດໜຶ່ງ 50 ບາດ. ໂອ້ ໃຜເປັນຄົນໄທມາທ່ຽວທາງນີ້ນີ້ສະບາຍເນາະ ເພາະວ່າຢູ່ນີ້ຢູ່ມໍໄທອະ. ບ່າວຫຼັງລືມຄິດອອກເລີຍວ່າ ຊາວບ້ານຢູ່ແຖວເຂດເມືອງໄຊສະຖານ ເຂດດອຍ ເຂົາເຈົ້າຈະເອົາເງິນບາດເນາະ ເງິນບາດແລ້ວກະເງິນກີບ. ໂອ້ ສະບາຍດີ ສະບາຍດີ. ໃຜທີ່ມີເງິນບາດເອົາມາກະຈະສະບາຍເນາະ ເພື່ອພີ່ນ້ອງທາງຝັ່ງໄທຢາກຈະມາທ່ຽວຊົມວິຖີຊີວິດ ກະເອົາເງິນບາດມາກະສະບາຍເນາະ ສາມາດຈ່າຍໄດ້ ເງິນກີບເງິນບາດກະເອົາ. ແຕ່ວ່າເລື່ອງການສື່ສານ ເລື່ອງການປາກການເວົ້າ ຈະຄ່ອນຂ້າງຍາກນະ ເພາະວ່າຈະລົມບໍ່ຮູ້ພາສາກັນປານໃດ. ເພິ່ນຂີ່ລົດມາພັກຜ່ອນນິດໜຶ່ງ. ເຂົ້າມາໃນກາງບ້ານບາດນີ້ ຢູ່ທາງດ້ານເທິງ ຢູ່ໝູ່ບ້ານສຸດທ້າຍ ເຮືອນສຸດທ້າຍເລີຍເນາະ. ແຕ່ວ່າແຖວບໍລິເວນນີ້ຈະມີຮ້ານຂາຍເຄື່ອງຫຼາຍຮ້ານເດ້. ອັນນີ້ຈະເປັນຮ້ານຂາຍເຄື່ອງຍ່ອຍເນາະ. ເຫັນຊາວບ້ານເຮັດເປົາ ເຮັດຖົງບໍ່? ເປົາເຂົ້າ. ຫຍິບເປົາເນາະ ເຮັດໃສ່ເຂົ້າ. ຄິດວ່າເຮັດຖົງໃສ່ເຄື່ອງ ບໍ່ແມ່ນເນາະ. ບໍ່ແມ່ນ ເຂົ້າ ເຮັດໃສ່ເຂົ້າ ເຂົ້າເປືອກເຂົ້າໄຮ່ເນາະ. ເຮັດເຂົ້າຫຼາຍບໍ່ຢູ່ນີ້ນະ? ຫຼາຍກໍບໍ່ຫຼາຍ. ເຮົາສ່ວນຫຼາຍຢູ່ນີ້ເຮົາປູກເປັນຫຍັງ? ຢູ່ນີ້ນະ ໝາກເດືອຍ ປູກໝາກເດືອຍເນາະ. ກາເຟ ໝາກເດືອຍ ກາເຟ ສາລີບໍ່ເຮັດເດ້? ສາລີບໍ່ເຮັດ. ອໍ ບໍ່ມີໃຜຊື້ເດ້ ບໍ່ໄປຊື້ເນາະ ເສັ້ນທາງບໍ່ດີນີ້. ຄືວ່າເພິ່ນເຮັດອັນກາເຟ ໝາກເດືອຍ ແລະເຂົ້າໄຮ່ ອັນໃດປູກຫຼາຍກວ່າກັນ? ມີເຂົ້ານີ້ ເຂົ້າປູກຫຼາຍເນາະ. ຫຼາຍ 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 ເຂົ້າໄຮ່ເນາະ. ບໍ່ມີບ່ອນເຮັດນາເດ້ ເຮັດນາບໍ່ໄດ້ເນາະ ບໍ່ແມ່ນທົ່ງພຽງເນາະ. ພຽງແຫຼະ. ໂອເຄ ຄັບລະຢ້ຽມ. ໂອ້ ມາເບິ່ງ ອັນນີ້ໜ້າຈະແມ່ນເຮືອນຄົວບໍ່ນີ້? ເບິ່ງເຮືອນຊານບ້ານຊ່ອງເນາະ ຂອງຊົນເຜົ່າໄປຢູ່ທາງພາກເໜືອ ເມືອງໄຊສະຖານ. ໂອ້ ເຫັນຄົກຕຳເຂົ້າ ໄປເບິ່ງຄົກຕຳເຂົ້າກັນ. ອັນນີ້ຈະເປັນຄົກຕຳເຂົ້າເນາະ ຄົກຕຳເຂົ້າແບບດັ້ງເດີມ. ທາງດ້ານນີ້ກໍລ້ຽງໝູ ເບິ່ງເນາະ ເປັນຫ້ວຍເລີຍຄັບ ຟາກນີ້ນະ. ພາມາເບິ່ງອັນນີ້ເນາະ ເລົ້າເຂົ້ານີ້ເຂົາເຈົ້າຈະແຕ່ງອັນ ເອີ້ນວ່າແລ້ວນີ້ນະ ໃສ່ຕີນເສົາເນາະ ນີ້ ໃສ່ຕີນເສົາແບບນີ້ ເປັນຮີດຄອງວ່າຊັ້ນ. ບ່າວຫຼັງຖາມວ່າໃສ່ເພື່ອເປັນຮີດຄອງຂອງຊົນເຜົ່າໄປເນາະ. ຂຶ້ນມາສຸດທ້າຍແລ້ວບ່ອນນີ້ນະ ເຮືອນຄົນຈະມາສຸດຢູ່ບ່ອນນີ້ເນາະ ແລ້ວກໍຈະມີນ້ຳກອກໄວ້ໃຊ້ເນາະ ແຕ່ລະຈຸດແຕ່ລະບ່ອນ. ເຮືອນຜູ້ໃດຢູ່ໃກ້ກັບນ້ຳກອກກໍສະບາຍເນາະ ບໍ່ໄດ້ໄປຫາບນ້ຳຢູ່ໄກ. ເອົາ ມາຮອດນີ້ກໍບ່າວຫຼັງກໍຂໍອະນຸຍາດຈົບຄລິບພຽງເທົ່ານີ້ເນາະ ເພາະວ່າຈະໄປໝູ່ບ້ານອື່ນອີກຕື່ມ ຍັງໄກເນາະ ໝູ່ບ້ານອື່ນນະ ແລ້ວກໍຈະໄປພັກຜ່ອນກິນເຂົ້າກິນນ້ຳກ່ອນ. ມາຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຫຼັງຕັ້ງແຕ່ຕົ້ນຈົນຈົບຄລິບເລີຍ. ມື້ນີ້ກໍເດີນທາງມາກໍເມື່ອຍຫຼາຍເນາະ ຕອນນີ້ກໍໃກ້ຈະຮອດ 12 ໂມງຕອນສວຍລະ ຍັງບໍ່ໄດ້ກິນເຂົ້າເທື່ອ. ບ່າວຫຼັງຄິດວ່າຈະຂີ່ລົດຂຶ້ນໄປກິນເຂົ້າຢູ່ຖຽງໄຮ່ເຂົາເຈົ້າເນາະ. ໂອເຄ ຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງເນາະ ທີ່ມາເບິ່ງມາຊົມ. ເປັນຈັ່ງໃດກໍເຈີກັນໃໝ່ຄລິບຕໍ່ໄປ.